ເພື່ອເປັນການຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 70 ປີ, ວັນທີ 20 ມັງກອນ ປີ 1949 ຈົນເຖິງວັນທີ 20 ມັງກອນ ປີ 2019. ມື້ນີ້ຢູ່ທີ່ວິທະຍາຄານກົມມະດຳ ກໍໄດ້ມີການທົດສອບ ຫຼື ມີການສະແດງທົດສອບປະສົມປະສານຄັ້ງທີໜຶ່ງ ໂດຍແມ່ນກອງກຳລັງຕ່າງໆ ໄດ້ເຂົ້າມາມີສ່ວນສົມທົບ. ຈະມີການສະແດງສິລະປະວັນນະຄະດີ, ຈະມີການສະແດງກ່ຽວກັບກຳລັງການຕໍ່ສູ້ ແລະ ຈະມີການສະແດງກ້ອນກຳລັງເຖິງ 25 ກ້ອນກຳລັງ. ການສວນສະໜາມໄດ້ຈັດຂຶ້ນໃນຕອນເຊົ້າວັນທີ 14 ມັງກອນ 2019 ທີ່ວິທະຍາຄານກົມມະດຳ. ເຂົ້າຮ່ວມຊົມການຝຶກຊ້ອມຄັ້ງນີ້ ມີທ່ານ ພັນຄຳ ວິພາວັນ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພົນເອກ ຈັນສະໝອນ ຈັນຍາລາດ ລັດຖະມົນຕີກະຊວງປ້ອງກັນປະເທດ, ມີລັດຖະມົນຕີ, ພະນັກງານອາວຸໂສບຳນານ, ບັນດານາຍ ແລະ ພົນທະຫານ, ຕາງໜ້າສາມອົງການຈັດຕັ້ງມະຫາຊົນ ແລະ ມວນຊົນເຂົ້າຮ່ວມ. ການສະແດງແມ່ນເລີ່ມຕົ້ນດ້ວຍການສະແດງສິລະປະວັນນະຄະດີ. ການສະແດງກ້ອນກຳລັງຫັດກາຍມວຍຂອງເຫຼົ່າລົບຕີພິເສດ ແລະ ເຫຼົ່າລົບສືບຂ່າວ, ການສະແດງຕໍ່ສູ້ມວຍຊາຍຍິງ, ຕໍ່ດ້ວຍການເດີນສວນສະໜາມຂອງກ້ອນກຳລັງພົນ ແລະ ຂະບວນພາຫະນະອາວຸດຈາກເຫຼົ່າລົບຕ່າງໆ 25 ກ້ອນກຳລັງ ທີ່ສະແດງໃຫ້ເຫັນເຖິງການເຕີບໃຫຍ່ຂະຫຍາຍຕົວຂອງກຳລັງປະກອບອາວຸດ ຕະຫຼອດໄລຍະ 70 ປີທີ່ຜ່ານມາ, ທັງເປັນການຈົດຈຳລ້ຳລຶກທາດແທ້ຜົນງານມູນເຊື້ອວີລະກຳອັນລ້ຳເລີດຂອງກອງທັບປະຊາຊົນລາວ ຜ່ານເສັ້ນທາງແຫ່ງການສ້າງຕັ້ງສູ້ຮົບມີໄຊ ແລະ ເຕີບໃຫຍ່ເຂັ້ມແຂງ ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ, ໂດຍໄດ້ຮັບການລ້ຽງດູ ແລະ ເບິ່ງແຍງຈາກປະຊາຊົນ, ສຸບຫຼໍ່ໃນເປວໄຟສົງຄາມປະຕິວັດ, ຜ່ານຜ່າອຸປະສັກນານາປະການບໍ່ຈັກວ່າເທົ່າໃດ ແລະ ເຕັມໄປດ້ວຍການເສຍສະຫຼະອັນໃຫຍ່ຫຼວງໃນພາລະກິດປະຕິວັດປົດປ່ອຍຊາດ, ປົກປັກຮັກສາ ແລະ ພັດທະນາປະເທດຊາດ, ເຮັດສຳເລັດໜ້າທີ່ພາລະກຳປະຫວັດສາດທີ່ພັກ ແລະ ປະຊາຊົນມອບໝາຍໃຫ້ຢ່າງມີໄຊ, ສ້າງໜ້າປະຫວັດສາດໃໝ່ ແລະ ມູນເຊື້ອກອງທັບວີລະຊົນຂອງຊາດລາວວີລະຊົນຢ່າງສະຫງ່າງາມ. ກອງທັບປະຊາຊົນລາວແມ່ນເລີ່ມຕົ້ນມາຈາກກອງກຳລັງປະກອບອາວຸດຂອງປະຊາຊົນລາວບັນດາເຜົ່າ. ສະນັ້ນ, ທາດແທ້ຂອງກອງທັບປະຊາຊົນລາວແມ່ນກອງທັບຂອງປະຊາຊົນ ທີ່ຕໍ່ສູ້ເພື່ອປົດປ່ອຍປະຊາຊົນອອກຈາກການກົດຂີ່ຂູດຮີດຂອງສັກດິນາ ແລະ ຕ່າງຊາດ, ຕໍ່ສູ້ເພື່ອນຳເອົາເອກະລາດ, ອຳນາດ, ອະທິປະໄຕໃຫ້ແກ່ປະຊາຊົນ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ເຊິ່ງບັນດາຜູ້ກໍ່ຕັ້ງສຶກສາອົບຮົມ ແລະ ຝຶກຝົນຫຼໍ່ຫຼອມ ໃຫ້ເປັນນັກຮົບທີ່ມີທັດສະນະຫຼັກໝັ້ນ, ມີຄວາມຈົງຮັກພັກດີ, ມີຄວາມຊື່ສັດບໍລິສຸດ ແລະ ມີລະບຽບແບບແຜນທີ່ເຂັ້ມງວດ, ສົມເປັນກຳລັງຂອງປະຊາຊົນ, ຂອງຊົນຊັ້ນຜູ້ອອກແຮງງານ ແລະ ເປັນເຄື່ອງມືອັນແຫຼມຄົມຂອງພັກມາຕະຫຼອດ. ກອງທັບປະຊາຊົນລາວມີນ້ຳໃຈຕໍ່ສູ້ພິລະອາດຫານ, ກ້າແກ່ນແໜ້ນໜຽວ, ມີໄຫວພິບ ແລະ ປະດິດສ້າງ. ໃນເບື້ອງຕົ້ນ, ການສ້າງຕັ້ງກອງທັບເຮົາມີກຳລັງບໍ່ພໍເທົ່າໃດຄົນ, ເຊິ່ງປະກອບອາວຸດປະຖົມປະຖານ, ແຕ່ພາຍໃຕ້ການນຳພາຂອງພັກ, ກອງທັບເຮົາໄດ້ຮັບການສ້າງຕັ້ງ ແລະ ປັບປຸງໃຫ້ເຕີບໃຫຍ່ຂະຫຍາຍຕົວທັງປະລິມານ ແລະ ຄຸນນະພາບຢ່າງບໍ່ຢຸດຢັ້ງ, ມີຄວາມອົງອາດກ້າຫານ, ບໍ່ຫວັ່ນໄຫວຄອນແຄນຕໍ່ຄວາມລຳບາກທຸລະກັນດານໃດໆ, ຍິ່ງຕີຍິ່ງໄດ້ຮັບໄຊຊະນະ, ຍິ່ງສູ້ຮົບກໍຍິ່ງເຕີບໃຫຍ່ເຂັ້ມແຂງ, ເຊິ່ງຜ່ານໄລຍະການຕໍ່ສູ້ກູ້ຊາດຕ້ານຈັກກະພັດຜູ້ຮຸກຮານອັນຍືດເຍື້ອຍາວນານ, ໄດ້ເກີດມີບັນດານັກຮົບດີເດັ່ນ, ນັກຮົບແຂ່ງຂັນ ແລະ ນັກຮົບວີລະຊົນ, ເຊິ່ງລ້ວນແຕ່ໄດ້ສັງກັດຢູ່ໃນກອງກຳລັງທະຫານຫຼວງ, ກອງກຳລັງທະຫານທ້ອງຖິ່ນ ແລະ ກອງຫຼອນ, ມີກຳລັງເພດຍິງ ແລະ ເພດຊາຍຢ່າງຫຼວງຫຼາຍ. ການສະແດງທົດລອງໃນຄັ້ງນີ້ເປັນການສະແດງປະສົມປະສານເພື່ອກະກຽມໃຫ້ແກ່ການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 70 ປີ, ວັນທີ 20 ມັງກອນ ປີ 1949 ຫາວັນທີ 20 ມັງກອນ ປີ 2019. ເຊິ່ງການສະແດງທົດລອງປະສົມປະສານໃນຄັ້ງນີ້ກໍຈະມີການຈັດສະແດງອີກຄັ້ງໜຶ່ງ ກ່ອນທີ່ຈະມີການສະແດງຢ່າງເປັນທາງການໃນວັນທີ 20 ມັງກອນ ປີ 2019 ທີ່ວິທະຍາຄານກົມມະດຳ.